ຂໍ້ຄິດເມື່ອຊີວິດທໍ້. ໜຶ່ງ, ຢ່າຢ້ານບັນຫາ. ຢ່າຄິດວ່າບໍ່ພົບບັນຫາໃນວັນນີ້ ແລ້ວຕໍ່ໄປຊີວິດຈະບໍ່ພົບບັນຫາ. ບັນຫານ້ອຍໄປ, ດຽວບັນຫາໃຫຍ່ກໍຈະມາ. ບັນຫາໃຫຍ່ກຳລັງເຂົ້າມາ, ດຽວບັນຫາທຳມະດາກໍຍັງຖ້າຢູ່. ຊີວິດຄົນເຮົາກໍເຕັມໄປດ້ວຍກັບບັນຫາກັນທັງນັ້ນ, ສະຫຼັບກັນໄປ, ສະຫຼັບກັນມາ. ບໍ່ມີບັນຫາເລື່ອງງານ, ກໍມີບັນຫາເລື່ອງຕົນເອງ. ຊີວິດຄົນເຮົາກໍສະຫຼັບປ່ຽນໄປດ້ວຍກັບບັນຫາຢູ່ຕະຫຼອດເວລາ. ສະນັ້ນ, ບໍ່ຕ້ອງຢ້ານກົວກັບບັນຫາ, ຈັ່ງໃດບັນຫາມັນກໍໝົດໄປບໍ່ໄດ້ຢູ່ດີ. ຊີວິດຄົນເຮົາ ເວລາດຳເນີນຊີວິດກໍຄືກັບເຮືອທີ່ກຳລັງອອກໄປກາງທະເລ. ຫວັງວ່າຈະບໍ່ໃຫ້ພົບຄື້ນລົມອັນໃດເລີຍ, ເປັນໄປບໍ່ໄດ້. ສະນັ້ນແລ້ວ, ຢ່າຢ້ານກົວກັບບັນຫາ. ສອງ, ຕັ້ງສະຕິໃຫ້ໝັ້ນ. ເວລາເກີດເຫດອັນໃຫຍ່, ຢ່າຟ້າວຮີບຮ້ອນຕັດສິນໃຈ. ເວລາໄຟໃນຫ້ອງມັນດັບມືດລົງໄປ, ຢ່າຟ້າວຮີບຮ້ອນໄປໃສ, ເພາະມັນອາດຈະເປັນອຸບັດຕິເຫດ, ຕົກຂັ້ນໄດ ຫຼື ອາດລົ້ມລົງໄປກໍເປັນໄປໄດ້. ຈົ່ງນັ່ງນິ່ງໆ, ຖ້າໃຫ້ຕາຊິນກັບຄວາມມືດເມື່ອໃດ, ແລ້ວຄ່ອຍເດີນໄປ. ເວລາໃດທີ່ເກີດວິກິດ, ເວລາໃດທີ່ເກີດສິ່ງຮ້າຍໆ, ຈົ່ງຕັ້ງສະຕິຊ້າໆ, ຄ່ອຍໆຕັດສິນໃຈ, ຢ່າຟ້າວຮີບຮ້ອນຕັດສິນໃຈ, ເພາະມັນອາດຈະເປັນຄວາມຜິດພາດອັນຍິ່ງໃຫຍ່ ແລະ ແກ້ໄຂມັນບໍ່ໄດ້ອີກເລີຍ. ສາມ, ແລ້ວມັນຈະຜ່ານໄປ. ເວລາພົບກັບເລື່ອງຮ້າຍໆ, ຈົ່ງທ່ອງເອົາໄວ້ໃນໃຈ, ແລ້ວມັນຈະຜ່ານໄປ, ແລ້ວມັນຈະຜ່ານໄປ. ເພາະບໍ່ມີອັນໃດຢູ່ກັບເຮົາຕະຫຼອດເວລາ. ຝົນຕົກທີ່ຍາວນານທີ່ສຸດ, ສຸດທ້າຍມັນກໍຢຸດຢູ່ດີ. ຄ່ຳຄືນທີ່ເໜັບໜາວພຽງໃດ, ມືດມິດພຽງໃດ, ດຽວແສງສະຫວ່າງມັນກໍຈະມາ. ບໍ່ມີອັນໃດຢູ່ກັບເຮົາຕະຫຼອດໄປ. ເຊື່ອບໍ່ວ່າທຸກໆຄົນເຄີຍຜ່ານຄວາມທຸກ, ເຄີຍຜ່ານອຸປະສັກມາຫຼາຍໆຢ່າງ, ເຄີຍຜ່ານຄວາມເສົ້າ, ແຕ່ວັນນີ້ເຮົາກໍຜ່ານມັນມາ. ວັນນີ້ທຸກທີ່ຢູ່ຕໍ່ໜ້າ, ບໍ່ໄດ້ເຊີນມັນກໍມາ. ແຕ່ເຊື່ອບໍ່ວ່າ ເຖິງເຮົາບໍ່ໄລ່, ມັນກໍຈະຜ່ານໄປ, ມັນກໍຈະຜ່ານໄປ.